ການປົກປັກຮັກສາຊັບພະຍາກອນທຳມະຊາດ, ສິ່ງແວດລ້ອມ ໃຫ້ມີຄວາມຍືນຍົງ, ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດ. ໄດ້ນຳໃຊ້ລະບົບເຄື່ອງມືທີ່ທັນສະໄໝ ເປັນຕົ້ນແມ່ນເຄື່ອງບິນບໍ່ມີຄົນຂັບ ຫຼືເອີ້ນວ່າໂດຣນ ເຂົ້າໃນການຕິດຕາມກວດກາພື້ນທີ່ທີ່ມີການທຳລາຍປ່າໄມ້, ໄຟໄໝ້ລາມປ່າ. ສຳລັບໄດ້ສຳເລັດການກະກຽມເອກະສານໃນການສະເໜີອຸທິຍານແຫ່ງຊາດຈຳນວນໜຶ່ງ ແລະ ເຂດອະນຸລັກຊີວະນານາພັນໜອງຄຳແສນ ໃຫ້ສູນຊີວະນານາພັນອາຊຽນ ແລະ ກອງເລຂາອາຊຽນພິຈາລະນາຂຶ້ນບັນຊີ ລໍຖ້າປະເມີນເປັນອຸທິຍານມໍລະດົກອາຊຽນ. ໄດ້ສ້າງແຜນຮັບມືກັບການປ່ຽນແປງດິນຟ້າອາກາດ ຂອງຂະແໜງໂຍທາທິການ ແລະ ຂົນສົ່ງ, ຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ຂະແໜງການອື່ນໆ ແລ້ວເອົາໃຈໃສ່ຕໍ່ການແກ້ໄຂໄຟໄໝ້ລາມປ່າ ແລະ ບັນຫາມົນລະພິດໝອກຄວັນ PM 2.5. ແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຈາກໂຄງການຂຸດຄົ້ນແຮ່ທາດ ແລະ ແກ້ໄຂຜົນກະທົບຈາກພາຍຸໝາກເຫັບ ເຊິ່ງໄດ້ປະຕິບັດນະໂຍບາຍພິເສດ ເປັນຕົ້ນແມ່ນຊ່ວຍເຫຼືອຄ່າກະແສໄຟຟ້າ ແລະ ນ້ຳປະປາ ສຳລັບຄອບຄົວທີ່ໄດ້ຮັບຜົນກະທົບ. ໄດ້ຂຶ້ນທະບຽນອອກໃບຕາດິນໄດ້ຈຳນວນ 69,939 ຕອນ ເທົ່າກັບ 49.8 ສ່ວນຮ້ອຍຂອງແຜນການ. ທັງໄດ້ຫັນລະບົບການຄຸ້ມຄອງທີ່ດິນທັນສະໄໝ ໂດຍໄດ້ສຳເລັດການປ້ອນຂໍ້ມູນສຳນວນຕອນດິນຈາກລະບົບເຈ້ຍເປັນລະບົບດິຈິຕອລໄດ້ສຳເລັດຈຳນວນ 441,000 ຕອນ. ໄດ້ຊຸກຍູ້ສ້າງແຜນຈັດສັນທີ່ດິນ ແລະ ວາງແຜນນຳໃຊ້ທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານໄດ້ 395 ບ້ານ ເທົ່າກັບ 66 ສ່ວນຮ້ອຍຂອງແຜນການປີ. ແລະ ກໍໄດ້ເພີ່ມທະວີຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້, ຂາຍ, ນຳເຂົ້າ ແລະ ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ໂດຍໄດ້ອອກຄຳສັ່ງຂອງນາຍົກລັດຖະມົນຕີເລກທີ 46 ແລະ ໄດ້ແຕ່ງຕັ້ງຄະນະຊີ້ນຳຕິດຕາມກວດກາການປະຕິບັດຄຳສັ່ງດັ່ງກ່າວຢ່າງເຂັ້ມງວດ ແລະ ເດັດຂາດ. ໄດ້ສຸມໃສ່ລົງກວດກາ ແລະ ປະເມີນໂຄງການແຮ່ທາດປະຈຳປີ 2025 ຜ່ານມາ, ໂດຍສະເພາະແມ່ນໄດ້ເນັ້ນໃສ່ໂຄງການຢູ່ໃນປະເພດ C, C ບວກ ມີທັງໝົດ 45 ບໍລິສັດ, ໃນນັ້ນໄດ້ແຈ້ງສິ້ນສຸດ ແລະ ຍົກເລີກສັນຍາໄດ້ 10 ບໍລິສັດ, ສ່ວນເຫຼືອແມ່ນໄດ້ອອກໜັງສືແຈ້ງເຕືອນ ເມື່ອຄົບກຳນົດເວລາ ຫຼືວ່າສັນຍາ ກໍຈະໄດ້ມີການຖອດຖອນ. ແນ່ນອນ ກໍອາດຈະມີບໍລິສັດທີ່ຍັງບໍ່ພໍອົກພໍໃຈ ອາດຈະມີການສະເໜີຄືນ. ຖ້າຫາກວ່າມີການສະເໜີທາງສະພາແຫ່ງຊາດ ກໍຂໍໃຫ້ມີຄວາມເປັນເອກະພາບນຳເບື້ອງລັດຖະບານ ເພື່ອປະຕິບັດຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນັ້ນ ກໍຈະໄດ້ສືບຕໍ່ກວດກາປະເມີນບັນດາບໍລິສັດທີ່ຍັງບໍ່ທັນໄດ້ປະເມີນສຳເລັດ ໃຫ້ສຳເລັດໃນປີ 2026 ນີ້.